ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ປະທານຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ປີ 2025 ພ້ອມດ້ວຍຄະນະຮັບຜິດຊອບ ໄດ້ລົງຕິດຕາມຊຸກຍູ້ການຝຶກຊ້ອມລາຍການຟ້ອນບຸນຊ່ວງເຮືອທີ່ຈະສະແດງໃນພິທີເປີດ ແລະ ປິດງານມະຫະກຳກິລາແຫ່ງຊາດຄັ້ງທີ 12 ຈາກກອງສິລະປາກອນ ກົມໂຄສະນາອົບຮົມ ກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ ແລະ ນ້ອງນັກຮຽນທີ່ມາຈາກ ມສ ໂນນສະຫວ່າງ ໃນວັນທີ 29 ຕຸລາ 2025 ທີ່ເດີ່ນກິລາປ້ອງກັນຄວາມສະຫງົບ. ການຊົມການຝຶກຊ້ອມກ່ອນສະແດງທີ່ປະກອບສ່ວນເຂົ້າໃນລາຍການສະແດງໃນພິທີເປີດປິດງານມະຫະກຳກິລາແຫ່ງຊາດຄັ້ງທີ 12 ນີ້ ເປັນຂະບວນການທີ່ສຳຄັນທີ່ສຸດ, ທັງເປັນການກະກຽມຄວາມພ້ອມໃນການສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ, ເຊິ່ງເປັນວັນທີ່ມີຄວາມໝາຍສຳຄັນຂອງປວງຊົນລາວທັງຊາດ, ໂດຍສະເພາະຄວາມເອກອ້າງທະນົງໃຈໃນການປະກອບສ່ວນທີ່ສຳຄັນຕໍ່ວັນດັ່ງກ່າວຢ່າງເປັນຂະບວນຟົດຟື້ນ.